ຕອນນີ້ເຮົາຍ່າງໄປ ຢູ່ນີ້ນີ້ເຮົາຊິນອນສອງຄົນ ເພາະວ່າໄກຫັ້ນແມ່ນນອນ ໄດ້ແລ້ວພີ່ນ້ອງ ນີ້ ໂອ້ ລູກກໍໄດ້ເນາະ ໄດ້ເບິດຊອງເລີຍພີ່ນ້ອງເອີຍ. ຊິໃຫ້ບ່າວປອກນີ້ຍັດໃສ່ກະທົງເລີຍ. ນີ້ ສີສັນກະໜ້າກິນເນາະ. ກາບສະບາຍດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ຂ້ອຍກະໄດ້ເຂົ້າປ່າເນາະ ກັບທີມງານເຮົາ ເຂົ້າໄປນອນປ່າພາຍໃນໜຶ່ງຄືນ. ໂອເຄ ມີແຕ່ທຸກຄົນສາມາດຕິດຕາມເບິ່ງການເດີນທາງຂອງເຮົາໃນວັນນີ້. ບໍລິເວນນີ້ມີແຕ່ປ່າແປກເບິດ. ກວ່າຊິຮອດບ່ອນທີ່ເຮົາຈະພັກນີ້ ກະໃຊ້ເວລາໃນການຍ່າງນີ້ດົນເຕີບເນາະ ຊົ່ວໂມງປາຍຈຶ່ງຊິຮອດ. ນາຍພານເປັນຄົນນຳທາງ ຖ້າເຮົາບໍ່ເຄີຍໄປນີ້ບໍ່ຮູ້ທາງໄປ. ຕອນນີ້ເຮົາຍ່າງປ່າແປກນີ້ກະວິດແລ້ວ ຮອດບ່ອນຫ້ວຍນີ້ ມີຫ້ວຍ ແລ້ວຂຶ້ນເທິງອີກຈະແມ່ນປ່າແປກຕໍ່ອີກ ເພາະວ່າພູໂຕນີ້ມີແຕ່ປ່າແປກຫຼາຍ. ຕອນນີ້ເຮົາກະນັ່ງພັກຜ່ອນຢູ່ນີ້ ເຮົາຖ້າທີມງານເຮົານີ້ມາຍັງບໍ່ທັນຄົບ ກະເລີຍໄດ້ນັ່ງຖ້າຢູ່ນີ້ ນັ່ງສູບຢາ. ຕອນນີ້ເຮົາກະໄດ້ອອກເດີນທາງຕໍ່ອີກ ຫຼັງຈາກເຮົາພັກຜ່ອນແລ້ວ. ນີ້ ທາງແຖວນີ້ກະຄ່ອນຂ້າງຮົກເນາະພີ່ນ້ອງ ຈຳເປັນຕ້ອງໄດ້ບຸເລີຍ ເພາະວ່າຍັງບໍ່ທັນຮອດບ່ອນເປົ້າໝາຍທີ່ເຮົາຈະໄປນອນ. ມີແຕ່ຊິເລັ່ງໃຫ້ມັນຮອດໄວ ຢ້ານມັນຄ່ຳ ບໍ່ໄດ້ອອກຫາກິນ. ນີ້ແຫຼະສະຖານທີ່ບ່ອນເຮົາພັກຜ່ອນ. ນີ້ ແມ່ນແຕ່ເຮົາຈະພັກຢູ່ນີ້ເລີຍ. ແມ່ນແຕ່ເຮົາຊິກຽມຈັດບ່ອນທີ່ພັກ ຊິເອົາຜ້າຢາງນີ້ ກຽມເຮັດທີ່ພັກແລ້ວ ເຂົາກຳລັງເລີ່ມເຮັດ. ອັນນີ້ແມ່ນເຂົາມັດບ່ອນເຮົາໃສ່ເປ້. ຢູ່ນີ້ນີ້ເຮົາຊິນອນສອງຄົນ ເພາະວ່າໄກຫັ້ນແມ່ນນອນໃນເຕັນ ໃສ່ເປ້ມີແຕ່ສອງຄົນ. ບາງຄົນກະນອນພື້ນ. ແມ່ນແຫຼະ ບາງຄົນ ຖືວ່າເຮົາຈັດບ່ອນນອນກະສຳເລັດລຽບຮ້ອຍ ມີແຕ່ເຮົາຊິກຽມອອກໄປຫາເຫຍື່ອ. ນອນເປ້ນີ້ສອງຄົນ ຂ້ອຍກັບບ່າວຊີ ສ່ວນຜູ້ອື່ນນີ້ ບາງຄົນກໍນອນເຕັນ ບາງຄົນກໍນອນພື້ນແຫຼະນີ້ ນອນພື້ນ. ນີ້ ເຮົາກຽມແລ້ວເນາະ ແຕ່ທີມງານເຮົາກໍໄດ້ແບ່ງໄວ້ ອັນນີ້ ບາງຄົນກໍໄປຫາຍິງກະຮອກ ສ່ວນພວກຂ້ອຍນີ້ຫ້າຄົນນີ້ແມ່ນໄປຫາເຫຍື່ອກົບຂຽດຕາມຫ້ວຍ. ສາມຄົນນີ້ແມ່ນຍັງຢູ່ນີ້ແຫຼະ ຫາຟືນໜຶ້ງເຂົ້າ ແຕ່ວ່າບໍ່ມີໝໍ້ ຈຳເປັນຕ້ອງໄດ້ຫຸງ ເຂົາຖືໝໍ້ແກງ ຫວດບໍ່ມີ ຢູ່ນີ້ໄມ້ພຸງກໍບໍ່ມີ. ຕອນນີ້ກໍເວລາ 5 ໂມງແລ້ວ ມີແຕ່ເຮົາຊິຍ່າງ ເຮົາຍ່າງໄປຫ້ວຍຢູ່ລຸ່ມພຸ້ນ ຍັງໄກ. ເຮົາກະວ່າເຮົາຍ່າງແຕ່ນີ້ຮອດຫ້ວຍນີ້ ພໍດີມືດເລີຍ. ບ່າວສີຍິງສັດແລ້ວພີ່ນ້ອງເອີຍ. ຍັງບໍ່ຖືກພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ? ບໍ່ໄດ້ຍິງຊ້ຳ. ເຮົາເຫັນກະຮອກຂອງໜຶ່ງນີ້ ມີແຕ່ເຮົາຊິຍ່າງອີກ ຍ່າງລົງລຸ່ມເລີຍ. ທຸກຄົນ ນີ້ ໝູປ່ານີ້ມັນດຸດ ພີ່ນ້ອງເອີຍ. ໂອ້ ຫຼາຍຂະໜາດແຖວນີ້ ແບບຄົນແບບບໍ່ຄ່ອຍໄປປານໃດ ສັດປ່າກໍຍັງຫຼາຍຢູ່. ໝູປ່ານີ້ມັນອອກດຸດ ເວລາຝົນຕົກ ມັນອອກຫຼາຍຂະໜາດ. ເຈີສັດແລ້ວທຸກຄົນ. ເຮົາຍິງບໍ່ທັນ ມັນໜີກ່ອນ. ໂອ້ຍ ເສຍດາຍ ເສຍດາຍ. ຕອນນີ້ກໍມືດແລ້ວນະພີ່ນ້ອງ ແຕ່ວ່າເຮົາຍັງບໍ່ທັນຮອດຫ້ວຍ ຈຳເປັນຕ້ອງໄດ້ຍ່າງເລີຍ. ນີ້ ຕອນນີ້ເຮົາກະຮອດຫ້ວຍແລ້ວນະ ແຕ່ວ່າຍັງບໍ່ທັນມືດປານໃດ ເຮົາກໍເລີຍໄດ້ນັ່ງພັກຢູ່ນີ້. ນີ້ ທີມງານເຮົາກະໄດ້ນັ່ງພັກ. ຕອນນີ້ກະທີມງານເຮົາກະໄດ້ອອກເຫຍື່ອແລ້ວ. ອັນນີ້ ເຮົາບາງຄົນກໍໄປກ່ອນ ເຮົາແບ່ງເປັນທີມ. ສ່ວນພວກຂ້ອຍສອງຄົນນີ້ແມ່ນຍ່າງນຳຫຼັງ ຫຼືວ່າຊິລົງລຸ່ມ ເພາະວ່າຂຶ້ນເທິງນີ້ຫຼາຍຄົນແລ້ວ. ມີແຕ່ເຮົາເລີ່ມຈັບຂຽດເລີຍ. ເຮົາຊິຍ່າງຂຶ້ນເທິງ. ປືນນີ້ແມ່ນເຮົາພາຍໄວ້ຊື່ໆ ເພາະວ່າເຮົາໄປຫຼາຍຄົນນີ້ ມັນຍາກເວລາເຮົາຫາຍິງ. ຖ້າວ່າເຮົາໄປຄົນລະຫ້ວຍນີ້ສະບາຍຢູ່. ອັນນີ້ເຮົາໄປຫ້າຄົນ ມີແຕ່ຫ້ວຍສາຍດຽວ. ເຮົາເຫັນໂຕແມ່ ໂອ້ ເຂົາເຍືອງກ່ອນນະ ແຕ່ເຂົາບໍ່ເຫັນ. ນີ້ ແຕ່ເຮົາຊິເຍືອງອີກ ເຍືອງຂຶ້ນເທິງເລີຍ. ເຮົາກະພາຍຊື່ໆແຫຼະປືນນັ້ນ ເພາະວ່າສັດໃຫຍ່ນີ້ໜ້າຈະບໍ່ມີແລ້ວ ເຂົາເຍືອງກ່ອນ ກໍເລີຍໄດ້ເຍືອງຂຽດນີ້ແຫຼະ. ໄດ້ແລ້ວພີ່ນ້ອງ ໄດ້ແລ້ວ ນີ້ ໂຕເມັ້ນ. ໂອ້ ໝານໆໆ ພີ່ນ້ອງເອີຍ. ເຂົາເພາະສອງແມ່ລູກ ແຕ່ວ່າລູກເຂົາບໍ່ໄດ້ ນຳບໍ່ທັນ. ໂອ້ ໄດ້ແລ້ວພີ່ນ້ອງເອີຍ. ໂອ້ ລູກກໍໄດ້ເນາະ ໄດ້ເບິດຊອງເລີຍພີ່ນ້ອງເອີຍ. ໂອ້ ໂອ້ ແມ່ລູກ ໄດ້ສອງແມ່ລູກເລີຍພີ່ນ້ອງເອີຍ. ຈັບເບິ່ງພີ່ນ້ອງ ໝານຄັກ ຈັບເບິ່ງ. ນີ້ແຫຼະ ເຮົາຊິມ້ຽນໄວ້ຢູ່ນີ້ເລີຍ ເພາະວ່າເຮົາຍັງຊິເຍືອງຕໍ່ອີກ. ນີ້ ສົງໄສໂຕເມັນນີ້ບໍ່ລອດແນ່ນອນ. ເຮົາຍິງນີ້ແມ່ນຖືກຫາງ ມັນຊອດມານີ້ເບື້ອງຂາໜ້າເລີຍພີ່ນ້ອງເອີຍ. ມີແຕ່ເຮົາຊິເຍືອງຕໍ່ອີກ. ຕອນນີ້ນີ້ເຮົາໄດ້ແຍກອີກ ເພາະວ່າຫ້ວຍມີສອງສາຍ ເຮົາສອງຄົນກໍໄດ້ມາເຍືອງຫ້ວຍໂຕນີ້ ເຮົາສາມຄົນໄດ້ຫ້ວຍເບື້ອງນັ້ນ ສາມຄົນນີ້ເຍືອງຫ້ວຍເບື້ອງໂຕມັນຫຼາຍ ເບື້ອງນີ້ນີ້ຫ້ວຍນ້ອຍ ບໍ່ຫຼາຍປານໃດ ເຮົາສອງຄົນໄປເຍືອງ. ແຕ່ວ່າຕອນນີ້ເຮົາກະໄດ້ເມັນສອງໂຕແລ້ວພີ່ນ້ອງເອີຍ ຖືວ່າໝານເນາະ. ເຮົາມາເທື່ອນີ້ນີ້ໝານສຸດໆ ເຍືອງບໍ່ພໍເທົ່າໃດນີ້ໄດ້ສອງໂຕແລ້ວ. ມີແຕ່ລຸ້ນເບິ່ງນຳກັນຈັກໜ້ອຍວ່າເຮົາຊິໄດ້ຫຍັງແດ່. ຕອນນີ້ເຮົາກະໄດ້ເດີນທາງກັບແລ້ວເນາະ ກັບເມືອບ່ອນທີ່ເຮົາພັກ ເພາະວ່າເຮົາເຍືອງກະໄກພໍສົມຄວນແລ້ວ. ອີກຢ່າງບໍ່ທັນກິນເຂົ້ານີ້ກະຟ້າວຢາກເມືອແດ່ ຫິວເຂົ້າແລ້ວ. ຕອນນີ້ເຮົາກະຮອດບ່ອນທີ່ເຮົາປະໂຕເມັນເນາະ ແລະຊິໃຫ້ບ່າວປອກນີ້ຖອນຂົນມັນອອກ ກໍຖອນອອກແຕ່ຂົນໂຕໃຫຍ່ໆນີ້ແຫຼະ ເພາະວ່າເຮົາໃສ່ກະທົງຢ້ານມັນຍາກ. ແລະເຮົາຊິເອົາເມືອບ່ອນແຄມທີ່ເຮົາເຮັດໄວ້. ຕອນນີ້ເຮົາຖອນຂົນມັນກະໃກ້ຊິແລ້ວແຫຼະ ເຮົາຖອນແຕ່ຂົນໂຕໃຫຍ່ໆທາງຫຼັງນີ້ແຫຼະ ຖອນແລ້ວ ແລ້ວກະຍັດໃສ່ກະທົງ. ເຮົາຊິເມືອເຮັດກິນຢູ່ແຄມທີ່ເຮົາພັກໄວ້. ລູກນີ້ເຮົາຍັດໄວ້ລຽບຮ້ອຍນະ ຍັງແຕ່ໂຕແມ່ນີ້ ຊິໃຫ້ບ່າວປອກນີ້ຍັດໃສ່ກະທົງເລີຍ. ຕອນນີ້ເຮົາກະກຽມກັບເລີຍເນາະ ເພາະວ່າໂຕເມັນກະເຮົາໄດ້ຍັດໃສ່ແລ້ວ ໃສ່ກະທົງ ມີແຕ່ເຮົາຊິຍ່າງເມືອ. ຕອນນີ້ເຮົາກະໄດ້ຍ່າງອອກຈາກຫ້ວຍແລ້ວເນາະ ອັນນີ້ກະໃກ້ຊິຮອດແຄມ ຫຼືວ່າທີ່ພັກ. ຕອນນີ້ເຮົາຍ່າງມາຮອດທີ່ພັກແລ້ວເນາະ. ທີມງານເຮົາກະເລີ່ມຈັດພາເຂົ້າແລ້ວບາດນີ້ເນາະ ເພາະວ່າເຮົາມາແຕ່ໄປຫາກິນນີ້ກະຫິວແຮງແຫຼະ. ເຂົ້າກະເຂົາຫຸງໄວ້ລຽບຮ້ອຍ ມີແຕ່ເຂົາຊິເຮັດຂອງກິນ. ອັນນີ້ຈະແມ່ນເຂົ້າທີ່ທີມງານເຮົາໄດ້ຫຸງໄວ້. ນີ້ຂຽດ ນີ້ແຫຼະຜົນງານສຳລັບຄືນນີ້ກະໄດ້ເມັນສອງໂຕ ຈະມີຂຽດອີກ. ສຳລັບຂອງກິນຕອນແລງນີ້ແມ່ນເຮົາຊິເຮັດກິນຂຽດນີ້ແຫຼະ ສ່ວນໂຕເມັນສອງໂຕແມ່ນເຮົາຊິເອົາເມືອບ້ານ. ເຮົາໃສ່ເຄື່ອງປຸງ ທັງຂົ້ວ ໂຕເໝັນ ແລ້ວກະທັງເຫັດຂອງກິນ ເຮົາຄ້າງໄວ້. ສ່ວນໂຕເໝັນນີ້ແມ່ນເຮົາຂົ້ວໄວ້ຊື່ໆ ເຮົາບໍ່ໄດ້ເຮັດກິນ ເພາະວ່າຊິເອົາເມືອບ້ານ. ຂອງກິນຂອງເຮົາກະເລີ່ມຟົດແລ້ວ ນ້ຳ ສາວນີ້ງາມ. ນ້ຳຟົດແຫ້ງ. ນີ້ ສີສັນກະໜ້າກິນເນາະ. ໂອ້ ຍັງດອກ ມີແຕ່ມີດອກ. ເຮົາປຸງລຽບຮ້ອຍ. ນີ້ແຫຼະເຂົ້າ ເຂົ້າກະຖົງບັກໃຫຍ່. ລົມ ມີແຕ່ເຮົາຊິກຽມລົງມືກິນເຂົ້າເລີຍ. ມາ ມາທຸກຄົນ ມາກິນເຂົ້າແລງນຳກັນ. ຕອນນີ້ກໍເວລາ 9 ໂມງແລ້ວ. ແລງ ຕັກເຫຼືອປະມານ 30 ຄລິບ ຖ່າຍປະມານມີແສງ ຄືໝຸ່ຍ ອັນດາດູຕັບດູແຫ້ງ ມີດາເຕີບ. ຕອນນີ້ເຮົາກິນເຂົ້າກະລຽບຮ້ອຍເນາະ ມີແຕ່ເຮົາຊິກຽມນັ່ງພັກຜ່ອນ ແລ້ວກະກຽມເຂົ້ານອນເລີຍ. ສ່ວນໂຕເໝັນນີ້ແມ່ນເຮົາປະໄວ້ມື້ອື່ນ. ທີມງານເຮົາກະກຽມນອນແລ້ວ. ນີ້ແຫຼະບ່ອນທີ່ເຮົາຈະນອນ ມີຜ້າຫົ່ມ. ໂອ້ ຕອນນີ້ເຮົາກະໄດ້ຂຶ້ນມານອນແລ້ວ ເພາະວ່າທີມງານເຮົາກະກຽມນອນ ແລະ ເຮົາກະຊິນອນຢູ່ນີ້ແຫຼະ ນອນເປນີ້ສອງຄົນ ເຫຼືອຫັ້ນແມ່ນນອນໃນເຕັນ ແລ້ວກະນອນພື້ນ. ແລະ ສຳລັບຄລິບນີ້ກະໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບແບບນີ້ກະຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໄປ.